ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພົບກັບສຸນິຕາ ພິມມະສອນ ແລະ ທີມງານມີເດຍລາວ ໃນການນຳສະເໜີຂໍ້ມູນຂ່າວສານ ເຫດການກ່ຽວກັບປະຫວັດສາດ ເພື່ອພາທ່ານຜູ້ຊົມນັ້ນໄດ້ຍ້ອນຮອຍປະຫວັດສາດຂອງຊາດລາວເຮົາ ເພື່ອພ້ອມກັນນຳເອົາມູນເຊື້ອອັນດີງາມນັ້ນມາຝຶກຝົນຫຼໍ່ຫຼອມ ແລະ ກໍນຳມາປະຍຸກໃຊ້ໃນຊີວິດປະຈຳວັນ, ໂດຍສະເພາະກໍແມ່ນການປະຕິບັດໜ້າທີ່ວຽກງານ. ພົບກັນໃນມື້ນີ້ທ່ານຜູ້ຊົມ ເປັນມື້ວັນພຸດ ແລ້ວກໍແມ່ນທ້າຍຂອງເດືອນກຸມພາແລ້ວເນາະ, ມານັບມື້ນັບວັນແລ້ວແມ່ນວັນທີ 26 ທ່ານຜູ້ຊົມ, ວັນທີ 26 ກຸມພາ. ບາງຄົນບອກວ່າ ໂອ້ ຄືມາໄວແທ້ເນາະ, ເດືອນກຸມພາມີແຕ່ 28 ມື້ສຳລັບປີນີ້ເນາະທ່ານຜູ້ຊົມເນາະ. ແລ້ວພວກເຮົາກໍຈະນັບຖອຍຫຼັງໄປສູ່ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ປີນີ້ໝູນວຽນມາຄົບຮອບ 70 ປີ. ເຊິ່ງລາຍການເສັ້ນທາງແຫ່ງສາມວັນປະຫວັດສາດ ກໍແມ່ນມີເສື້ອມາແຈກ ເພື່ອໃຫ້ກັບທ່ານຜູ້ຊົມນັ້ນໄດ້ຮ່ວມເບີກບານມ່ວນຊື່ນໃນຕອນທ້າຍຂອງລາຍການ, ລວມໄປເຖິງມ່ວນຊື່ນ ແລະ ກໍຮັບຊາບຂໍ້ມູນຂ່າວສານໃນລາຍການເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາເນາະ. ທ່ານຜູ້ຊົມ, ເຊິ່ງໃນຕອນທີ່ຜ່ານມາ ພວກເຮົາໄດ້ນຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບເປັນຕອນທີ 10 ກ່ຽວກັບໝາກຜົນຂອງການປະຕິວັດໃນການນຳພາພັດທະນາປະເທດຊາດ, ເຊິ່ງພວກເຮົາກໍໄດ້ເວົ້າເຖິງຂົງເຂດວັດທະນະທຳສັງຄົມ. ໃນນີ້ທີ່ຜ່ານມາກໍແມ່ນເວົ້າກ່ຽວກັບເລື່ອງຂອງການສຶກສາ ແລະ ກິລາ. ສຳລັບມື້ນີ້ແມ່ນຕອນທີ 11 ພວກເຮົາຈະມາເວົ້າກ່ຽວກັບຂົງເຂດວັດທະນະທຳຄືເກົ່າທ່ານຜູ້ຊົມ, ຂົງເຂດວັດທະນະທຳສັງຄົມ, ແຕ່ພວກເຮົາຈະລົງເລິກກ່ຽວກັບວຽກງານສາທາລະນະສຸກ ແລະ ວຽກງານແຮງງານ ແລະ ສະຫວັດດີການສັງຄົມ. ເຊິ່ງຫົວຂໍ້ເຕັມໆ ຄືດັ່ງປາກົດຢູ່ໃນໜ້າຈໍຂອງບັນດາທ່ານເນາະ, ໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ, ຂົງເຂດວັດທະນະທຳສັງຄົມ ກ່ຽວກັບດ້ານສາທາລະນະສຸກ ແລະ ແຮງງານສະຫວັດດີການສັງຄົມ ໂດຍຫຍໍ້ ຫຼືວ່າສັງລວມໂດຍສັງເຂບ ມາໃຫ້ທ່ານຜູ້ຊົມນັ້ນໄດ້ຮັບຊາບຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດ. ແລະ ທ່ານຜູ້ຊົມຜູ້ໃດທີ່ວ່າຢາກຈະໄດ້ເສື້ອງາມໆ ຄືດັ່ງສຸນິຕາໃສ່ຢູ່ນີ້ເນາະ ຫຼືວ່າຈະເປັນແບບຄໍມົນເນາະ ແລ້ວກໍມີຄໍໂປໂລເນາະ, ນີ້ທີມງານຈັບມາໃຫ້ ເປັນເສື້ອທີ່ສວຍງາມຫຼາຍເນາະ, ສັ່ງມາແບບພິເສດທ່ານຜູ້ຊົມ. ທ່ານຈະເປັນຜູ້ໂຊກດີຫຼືບໍ່ ພຽງແຕ່ທ່ານຮັບຟັງເນື້ອໃນຕອນທີ 11 ແລ້ວກໍຮ່ວມມ່ວນຊື່ນນຳກັນເນາະ, ຮ່ວມລຸ້ນຮັບເສື້ອ 70 ປີແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວ. ຕອນນີ້ມາເບິ່ງກ່ອນວ່າຫຼາຍຄົນໄດ້ມີການປະຕິບັດຕາມກະຕິກາຂອງພວກເຮົາແລ້ວບໍ່? ຖ້າວ່າຈະຕອບຄຳຖາມ ຕ້ອງໄດ້ແຊເພຈຕອນນີ້ເລີຍເນາະ. ໂທລະສັບຂໍແດ່ທີມງານ ຂອບໃຈເດີ. ເຂົ້າເພຈໃຫ້ແລ້ວບໍ່? ຍັງເທື່ອ. ເນຍດາລາວ່າຍັງເທື່ອ. ຜູ້ຊ່ວຍໃຈດີຂອງພວກເຮົາ ມື້ນີ້ເພິ່ນກໍໄດ້ມາຈັດເສື້ອເດ້ເນາະ, ກະກຽມໃສ່ເປັນຊອງສີເຫຼືອງ ເພື່ອຈະໄດ້ຮ່ວມໄປຈັດສົ່ງໃຫ້ກັບຜູ້ທີ່ຕອບຄຳຖາມ. ຢູ່ທາງຜົ້ງສາລີກໍມີເນາະທີມງານເນາະ, ຜົ້ງສາລີກໍມີ, ຢູ່ຈຳປາສັກກໍມີ, ຢູ່ທາງນະຄອນຫຼວງວຽງຈັນກໍມີ. ຂອບໃຈຫຼາຍໆເນາະ ທີ່ວ່າຮັບຊົມ ແລ້ວກໍເບີກບານມ່ວນຊື່ນໃນລາຍການຂອງພວກເຮົາ ແລ້ວກໍຮ່ວມຕອບຄຳຖາມ. ສຸນິຕາຈະແຊກ່ອນເນາະ, ຈະແຊກ່ອນ ແລ້ວທ່ານຜູ້ຊົມເດ ແຊແລ້ວບໍ່ເນາະ? ແຊເພຈຂອງພວກເຮົາທີ່ກຳລັງໄລຟ໌ຢູ່ ໄປທີ່ເຟສບຸກຂອງບັນດາທ່ານເນາະ. ແຊເລີຍ, ກົດແຊເລີຍທ່ານຜູ້ຊົມ, ຮ່ວມກັນແຊເນາະ, ຮ່ວມກັນແຊລາຍການເສັ້ນທາງແຫ່ງສາມວັນປະຫວັດສາດ ເພື່ອຈະໄດ້ຮ່ວມຕອບຄຳຖາມເນາະ, ລຸ້ນຮັບເສື້ອຂອງພວກເຮົາໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ ທີ່ອອກອາກາດໃນເວລາ 11 ໂມງ ວັນຈັນ, ວັນພຸດ ແລະ ວັນສຸກເນາະ. ທັກທາຍກັນເຂົ້າມາເລີຍ, ຜູ້ໃດທີ່ຮັບຊົມຢູ່ໃສ? ກຳລັງປະຕິບັດໜ້າທີ່ວຽກງານຢູ່ບໍ່ ຫຼືວ່າກຳລັງເດີນທາງ ຫຼືວ່າກຳລັງເຮັດກິດຈະກຳອັນໃດຢູ່ ກໍທັກທາຍເຂົ້າມາໄດ້ເນາະ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດເດີ. ແຊໄປເນາະ ເພື່ອຈະໄດ້ແຈກເສື້ອໃຫ້ກັບທ່ານຜູ້ຊົມຢູ່ໃນໜ້າເຟສບຸກຂອງບັນດາທ່ານເນາະ. ດຽວນີ້ສຸນິຕາກໍແຊແລ້ວ, ບໍ່ຮູ້ວ່າທ່ານຜູ້ຊົມນັ້ນໄດ້ກົດແຊແລ້ວບໍ່? ເຂົ້າໄປທີ່ເພຈມີເດຍລາວເລີຍເນາະ, ເຂົ້າໄປທີ່ເພຈມີເດຍລາວຂອງພວກເຮົາ ແລ້ວທ່ານໄປກົດແຊຢູ່ໃນເພຈຂອງທ່ານເນາະ, ຢູ່ໃນເຟສບຸກຂອງທ່ານ. ເນັ້ນຕື່ມວ່າກະຕິກາຂອງພວກເຮົາ ກ່ອນທີ່ທ່ານຈະຕອບຄຳຖາມ ທ່ານຕ້ອງກົດໄລ້ເນາະ ຫຼືວ່າຄລິກໄລ້ເນາະ, ກົດໄປເລີຍເນາະ, ກົດໄລ້ເພຈ ແລ້ວໃຫ້ໄປກົດແຊເພຈເນາະ, ກົດຕິດຕາມນຳເນາະ, ກົດຕິດຕາມແລ້ວກໍກົດແຊເພຈຂອງພວກເຮົາເນາະ. ພຽງແຕ່ທ່ານແຊກໍແມ່ນມີສິດຕອບຄຳຖາມໃນຕອນທ້າຍ ແລ້ວກໍລຸ້ນຮັບເສື້ອຈາກພວກເຮົາເນາະ. ທັກທາຍກັນເຂົ້າມາເລີຍ ຜູ້ໃດທີ່ກຳລັງຮັບຊົມຢູ່. ຕອບຄຳຖາມຊຸດກ່ອນຄືບໍ່ໄດ້ເສື້ອເນາະ. ຕອບຖືກບໍ່ເນາະ? ຕອບຖືກບໍ່ເນາະ? ຖ້າວ່າຕອບຖືກ ທີມງານຂອງພວກເຮົາກໍແມ່ນຈັດໃຫ້, ແຕ່ທ່ານຕ້ອງຕອບຖືກ, ຕອບໄວ ແລ້ວກໍປະຕິບັດຕາມກະຕິກາຂອງພວກເຮົາກ່ອນເນາະ. ເຊິ່ງທາງຜູ້ຊີ້ນຳລາຍການບອກວ່າ ຢາກໃຫ້ທຸກຄົນນັ້ນໄດ້ມີສ່ວນຮ່ວມໃນລາຍການ, ສະນັ້ນຂໍທຸກຄົນນັ້ນໄດ້ຮ່ວມໄມ້ຮ່ວມມືໃນການແຊເພຈຂອງພວກເຮົາເນາະ, ຮ່ວມກັນແຊເພຈຂອງພວກເຮົາໃຫ້ກັບຫຼາຍຄົນນັ້ນໄດ້ຮັບຊົມໄປພ້ອມໆກັນ ເພື່ອຮ່ວມມ່ວນຊື່ນ ແລ້ວກໍຮັບເສື້ອຈາກພວກເຮົາໄປ, ແຕ່ທ່ານນັ້ນຕ້ອງຕອບຄຳຖາມຖືກເນາະ, ຢ້ຳຕື່ມວ່າຕ້ອງຮ່ວມຕອບຄຳຖາມຖືກເນາະ. ເສັ້ນທາງແຫ່ງສາມວັນປະຫວັດສາດທີ່ກຳລັງອອກອາກາດຢູ່ ຮ່ວມລຸ້ນຮັບເສື້ອນຳກັນເນາະ. ຮ່ວມລຸ້ນຮັບເສື້ອ 70 ປີແຫ່ງວັນສ້າງຕັ້ງພັກເນາະ ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ 2025 ເນາະ ໝູນວຽນມາຄົບຮອບ 70 ປີ ແລະ ວັນຈັນທີ່ຫາກໍຜ່ານມາ ທ່ານຜູ້ຊົມ ຕອນຄ່ຳຂອງວັນຈັນ ທາງຄະນະນັກສະແດງ ພາຍໃຕ້ການຊີ້ນຳຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພວກເຮົາກໍໄດ້ຈັດການຝຶກຊ້ອມເປັນການສະແດງຜ່ານເນາະ ຊ້ອມຜ່ານ ສະແດງຜ່ານຄັ້ງທີໜຶ່ງເນາະ ໃຫ້ກັບທາງຄະນະກຳມະການລະດັບຊາດ ເພື່ອສະເຫຼີມສະຫຼອງສາມວັນປະຫວັດສາດ ແລ້ວກໍໃຫ້ກັບທາງການນຳ ໃຫ້ກັບທ່ານຜູ້ຊົມນັ້ນໄດ້ຊົມຢ່າງເບີກບານມ່ວນຊື່ນ ເປັນການຜ່ານລາຍການຄັ້ງທີໜຶ່ງ ແມ່ນຜ່ານໄປເປັນທີ່ຮຽບຮ້ອຍແລ້ວເນາະ ເພື່ອເພິ່ນຈະໄດ້ຈັດໃຫ້ເປັນປາງບຸນໃຫຍ່ຂອງພວກເຮົາ ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງພັກ ໝູນວຽນມາຄົບຮອບ 70 ປີ ທ່ານຜູ້ຊົມ. ສະນັ້ນ ພວກເຮົາລາຍການເສັ້ນທາງແຫ່ງສາມວັນປະຫວັດສາດກໍມີຄວາມພ້ອມໃນວັນຈັນ, ວັນພຸດ, ວັນສຸກ ມາແຈກຢ່າງເຕັມທີ່ ໃຫ້ກັບທ່ານຜູ້ຊົມນັ້ນໄດ້ເປັນຜູ້ໂຊກດີ ໄດ້ຮັບເສື້ອຈາກລາຍການຂອງພວກເຮົາໄປເນາະ. ເສັ້ນທາງແຫ່ງສາມວັນປະຫວັດສາດທີ່ອອກອາກາດຢູ່ໃນປັດຈຸບັນນີ້ ທັກທາຍກັນເຂົ້າມາເລີຍ ຜູ້ໃດຮັບຊົມຢູ່ໃສເນາະ? ທັກທາຍກັນເຂົ້າມາເລີຍ ທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ. ທັກທາຍກັນເຂົ້າມາໄດ້ເລີຍເນາະ. ແຊແລ້ວບໍ່ເນາະ? ຕ້ອງແຊໄປທີ່ກຸ່ມໝູ່ຂອງບັນດາທ່ານກໍໄດ້ເນາະ ຢູ່ທາງ WhatsApp ຫຼືວ່າແຊໄປທີ່ເພຈເນາະ ໂດຍສະເພາະແມ່ນທາງ Facebook ຂອງບັນດາທ່ານເນາະ. ແຊເພື່ອຮ່ວມ ໃຫ້ທຸກຄົນນັ້ນໄດ້ຮ່ວມຍ້ອນຮອຍປະຫວັດສາດໄປພ້ອມໆກັນ ແລະກໍເບີກບານມ່ວນຊື່ນກັບລາຍການຂອງພວກເຮົາ. ທັກທາຍກັນເຂົ້າມາໄດ້ທ່ານຜູ້ຊົມ, ຮັບຊົມຢູ່ໃສ ແຂວງໃດເນາະ? ຮັບຊົມຢູ່ໃສ ແຂວງໃດ? ທັກທາຍຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດ. ເສື້ອຂອງພວກເຮົາມີທຸກໝາຍເລກ ມີທຸກເບີເນາະ ມີທຸກຂະໜາດໃຫ້ກັບທ່ານນັ້ນໄດ້ເລືອກ ບໍ່ວ່າຈະເປັນໄຊ M L XL XXL ຫຼືວ່າ 3XL ສຳລັບຜູ້ແບບໃຫຍ່ໆນີ້ກໍມີເນາະ ມີຫຼາຍອີກວ່າ ທາງຜູ້ຊີ້ນຳເພິ່ນສັ່ງໂຕໃຫຍ່ໆມາໄວ້ຫຼາຍໆ ເພື່ອວ່າຈະມີຫຼາຍຄົນນັ້ນໄດ້ຮ່ວມເບີກບານມ່ວນຊື່ນ. ສະນັ້ນ ສຳລັບຂະໜາດແມ່ນພວກເຮົາມີຄົບໝົດເລີຍເນາະ. ສະບາຍດີ ໂດຍ ສະບາຍດີເດີເນາະ ຜູ້ໃດທີ່ທັກມາຈາກນະຄອນຫຼວງ ໂດຍ ສະບາຍດີ. ທັກທາຍກັນເຂົ້າມາເນາະ ຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາ ເພື່ອລຸ້ນຮັບເສື້ອເນາະ ລຸ້ນຮັບເສື້ອ ແລ້ວກໍໝາກບານເນາະ ທີມງານເນາະ. ຂໍໝາກບານແດ່ ໝາກບານມື້ນີ້ພິເສດ ໄປສູບມາແລ້ວ ແຕນໆ ອຶບ ໃຜຈະເປັນຜູ້ໂຊກດີທີ່ຈະໄດ້ຮັບໝາກບານເນາະ? ຂອບໃຈທາງສະຫະພັນບານເຕະແຫ່ງຊາດລາວ ທີ່ໄດ້ມາມອບໝາກບານໃຫ້ກັບລາຍການ ເພື່ອຈະໄດ້ສົ່ງຕໍ່ໃຫ້ກັບຜູ້ທີ່ໄດ້ຮ່ວມມ່ວນຊື່ນກັບລາຍການພວກເຮົາ ຕອບຄຳຖາມເນາະ ພາຍຫຼັງທີ່ຮັບຟັງເນື້ອໃນຂອງລາຍການ. ຖືວ່າພວກເຮົານັ້ນໄດ້ມາຮ່ວມແຈກ ບໍ່ວ່າຈະເປັນເສື້ອ ແລ້ວກໍໝາກບານ ລຸ້ນຮັບນຳກັນໃນຕອນທ້າຍວ່າໃຜຈະເປັນຜູ້ໂຊກດີທີ່ຈະໄດ້ຮັບໝາກບານ. ພຽງແຕ່ທ່ານຮັບຟັງເນື້ອໃນຂອງລາຍການ ແລ້ວກໍຮ່ວມຕອບຄຳຖາມແບບ real time ເນາະ ຕ້ອງຕອບຕອນນີ້ເລີຍ ພວກເຮົາຈຶ່ງຈະຮູ້ວ່າໃຜເປັນຜູ້ທີ່ຕອບຖືກ ແລ້ວກໍຕອບໄວ. ທີ່ສຳຄັນກໍແມ່ນໄດ້ແຊເນາະ ແຊລາຍການພວກເຮົາຜ່ານ Facebook ຂອງບັນດາທ່ານ. ຂອບໃຈຫຼາຍໆເດີ. ທັກທາຍກັນເຂົ້າມາເລີຍ ສະບາຍດີເນາະ ໂດຍ ສະບາຍດີເດີ ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ. ເອົາລະ ໃຜຢາກໄດ້ໝາກບານ ໃຜຢາກໄດ້ເສື້ອໃນຕອນທ້າຍ ພວກເຮົາມາລຸ້ນນຳກັນ. ຕອນນີ້ພວກເຮົາມາເຂົ້າສູ່ເນື້ອໃນຂອງລາຍການເລີຍເນາະທ່ານຜູ້ຊົມ. ກ່ອນທີ່ຈະເຂົ້າສູ່ເນື້ອໃນ ປະກາດລາຍຊື່ຜູ້ໂຊກດີກ່ອນ. ລາຍຊື່ຜູ້ໂຊກດີທີ່ໄດ້ຮັບເສື້ອໃນວັນຈັນທີ່ຜ່ານມາກັບການຕອບຄຳຖາມກ່ຽວກັບຂົງເຂດວຽກງານສຶກສາ ແລ້ວກໍກິລາກາຍະກຳ. ແຕນໆ ຜູ້ໂຊກດີ ຂໍສະແດງຄວາມຍິນດີກັບ ນິຄົມ ແກ້ວມະນີ ກັບ ອານັນ ວົງປັນຍາ, ໂທບີ້ ກ້ານເພັດ ສິງສະຫວ່າງ ແລ້ວກໍເນືອງ ຫຼືວ່າແໜ່ງ ເໜຶ່ງ ເນືອງກໍບໍ່ຖືກ ແໜ່ງກໍບໍ່ຖືກ ໜຶ່ງ ສຸດທະວົງ. ຂໍສະແດງຄວາມຍິນດີນຳເດີ ຂໍໃຫ້ຕິດຕໍ່ມາທາງ Messenger ຂອງເພຈ Media ລາວ ບໍ່ກາຍວັນທີ 28 ກໍແມ່ນວັນສຸກ ໂອ້ ມື້ສຸດທ້າຍຂອງເດືອນເລີຍເນາະ. ທ່ານແມ່ນໄດ້ຮັບເສື້ອຈາກພວກເຮົາໄປເນາະ ສຳລັບສີ່ທ່ານນີ້ໄດ້ຮັບເສື້ອ ແລ້ວກໍທີມງານຂອງພວກເຮົາຈັດຮຽບຮ້ອຍແລ້ວເນາະ ພຽງແຕ່ຖ້າສົ່ງ ພຽງແຕ່ຖ້າສົ່ງ. ແລະໝາກບານ ບັດນີ້ໝາກບານ ມາເບິ່ງຜູ້ໂຊກດີທີ່ໄດ້ຮັບໝາກບານ ແຕນໆ ມາແລ້ວ. ຂໍສະແດງຄວາມຍິນດີກັບ ວຽງສະຫວັນ ດາວົງແກ້ວ ເປັນຜູ້ໂຊກດີທີ່ໄດ້ຮັບໝາກບານຈາກລາຍການຂອງພວກເຮົາໄປ. ສະນັ້ນຂໍໃຫ້ຕິດຕໍ່ມາກ່ອນວັນທີ 28 ເນາະ ຜ່ານທາງ Messenger ຂອງພວກເຮົາ ເພື່ອຈະຮູ້ບ່ອນສົ່ງ ຫຼືວ່າທ່ານຈະມາຮັບເອົາຢູ່ນຳພວກເຮົາເລີຍກໍໄດ້ເນາະ ພຽງແຕ່ທ່ານສະດວກ. ຖ້າວ່າຂີ່ກາຍມາທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ທີ່ເປັນທາງ ໃກ້ກັບຫໍຄຳເນາະ ເປັນທາງລ່ອງຂຶ້ນໄປທາງວັດສີເມືອງ ກໍມາແວ່ຮັບເອົາໄດ້ເລີຍ. ສຳລັບຜູ້ໃດສະດວກກໍສົ່ງຜ່ານທາງ Messenger ຂອງທາງເພຈມີເດຍລາວຮັບບັກບານເນາະ ເພາະບາງຄົນບອກວ່າ ອຸ້ຍ ຈະມາຮັບເອົາເອງເດີ ຢູ່ສະຖານທີ່ ກໍແມ່ນມາຮັບເອົາໄດ້ເລີຍ. ພຽງແຕ່ແຈ້ງທີມງານຂອງພວກເຮົາ ກົດໄລກົດແຊແລ້ວ ຂອບໃຈຫຼາຍໆເດີເນາະ. ຜູ້ນີ້ເພິ່ນບອກວ່າກົດໄລກົດແຊແລ້ວເດີ ຂອບໃຈຫຼາຍໆ. ຜູ້ໃດທີ່ກຳລັງຮັບຊົມຢູ່ ທັກທາຍກັນເຂົ້າມາໄດ້ເນາະທ່ານຜູ້ຊົມ ໂດຍສະເພາະກໍແມ່ນປະກອບຄຳເຫັນ ຄອມເມັນເຂົ້າມາໃນລາຍການ ແລ້ວກໍຮ່ວມພ້ອມກັນກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຈະມາເຖິງໃນວັນທີ 22 ມີນານີ້. ເອົາລະ ມາຮັບຟັງເນື້ອໃນຕອນທີ 11 ພ້ອມໆກັນເລີຍ ເພາະວ່າຫຼາຍຄົນບອກວ່າຢາກຈະຕອບຄຳຖາມເພື່ອລຸ້ນຮັບເສື້ອ ແລ້ວກໍລຸ້ນຮັບໝາກບານແລ້ວ. ສຸນິຕາເອີຍ ຢາກຈະໄດ້ເສື້ອແລ້ວ ໂອເຄ ແມ່ນບໍ່? ໄປຕອນທີ 11 ຮັບຟັງເນື້ອໃນດີໆ ເພື່ອລຸ້ນຮັບເສື້ອນຳພວກເຮົາເນາະ. ຢ້ຳຫົວຂໍ້ຕື່ມ ທີມງານຂຶ້ນຈໍເລີຍເນາະ. ຫົວຂໍ້ຂອງພວກເຮົາກໍແມ່ນ ໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ, ຂົງເຂດວັດທະນະທຳສັງຄົມທີ່ກ່ຽວກັບດ້ານສາທາລະນະສຸກ ແລະ ແຮງງານສະຫວັດດີການສັງຄົມ ຖືວ່າແມ່ນຫົວໃຈສຳຄັນຂອງຄວາມໝັ້ນຄົງ ແລະ ກໍຄວາມກ້າວໜ້າຂອງປະເທດເນາະ ທ່ານຜູ້ຊົມເນາະ. ນັບຕັ້ງແຕ່ການປະຕິວັດ, ພັກປະຊາຊົນປະຕິວັດລາວໄດ້ໃຫ້ຄວາມສຳຄັນກັບການພັດທະນາດ້ານວັດທະນະທຳ, ການສຶກສາ, ສາທາລະນະສຸກ ແລະ ສະຫວັດດີການສັງຄົມ ເພື່ອໃຫ້ປະຊາຊົນລາວທຸກຄົນນັ້ນມີຄຸນນະພາບຊີວິດທີ່ດີຂຶ້ນ. ມື້ນີ້ພວກເຮົາກໍຈະມາພາທ່ານຜູ້ຊົມນັ້ນໄດ້ຫວນຄືນປະຫວັດສາດວ່າພັກໄດ້ມີການວາງແນວທາງພັດທະນາຄືແນວໃດໃນໄລຍະທີ່ຜ່ານມາ ທ່ານຜູ້ຊົມ. ພວກເຮົາມາເຂົ້າສູ່ເນື້ອໃນພ້ອມໆກັນເລີຍ ແລ້ວກໍຕັ້ງໃຈຮັບຟັງເລີຍເນາະ ສຳລັບເນື້ອໃນຂອງຕອນທີ 11. ດ້ານສາທາລະນະສຸກ ໄດ້ເອົາໃຈໃສ່ຫັນເອົາວຽກງານສາທາລະນະສຸກໄປສູ່ຮາກຖານປະຊາຊົນ, ຖືເອົາການກັນພະຍາດ, ສົ່ງເສີມສຸຂະພາບເປັນຕົ້ນຕໍ, ຖືເອົາການປິ່ນປົວທີ່ມີຄຸນນະພາບ ແລະ ສະໜອງການບໍລິການສາທາລະນະສຸກຢ່າງທົ່ວເຖິງເປັນສຳຄັນ, ໂດຍປະຕິບັດລະບອບປິ່ນປົວບໍ່ເສຍຄ່າຕໍ່ເປົ້າໝາຍທີ່ທຸກຍາກ, ຂາດເຂີນ ແລະ ດ້ອຍໂອກາດ ແລະ ຂະຫຍາຍຕາໜ່າງສາທາລະນະສຸກໄປເຖິງກຸ່ມບ້ານ. ຄຸນນະພາບການບໍລິການໄດ້ຮັບການປັບປຸງ ແລະ ພັດທະນາ ສະແດງອອກຄື ປີ 2000 ທ່ານຜູ້ຊົມ, ປີ 2000 ມີໂຮງໝໍ 141 ແຫ່ງເນາະ, ປີ 2000 ມີໂຮງໝໍ 141 ແຫ່ງ, ມີສຸກສາລາ 533 ແຫ່ງ, ປີ 2010 ມີໂຮງໝໍ 147 ແຫ່ງ, ມີສຸກສາລາ 862 ແຫ່ງ. ສ່ວນປີ 2015 ທ່ານຜູ້ຊົມ, ສຳລັບປີ 2015 ປີ 2015 ມີໂຮງໝໍສູນກາງຢູ່ຫ້າແຫ່ງເນາະ, ໂຮງໝໍສູນກາງມີຢູ່ຫ້າແຫ່ງ, ໂຮງໝໍແຂວງ 17 ແຫ່ງເນາະ, ໂຮງໝໍແຂວງ 17 ແຫ່ງ ທ່ານຜູ້ຊົມ, ໂຮງໝໍເມືອງ 135 ແຫ່ງ, ໂຮງໝໍເມືອງ 135 ແຫ່ງ ແລະ ສຸກສາລາມີຢູ່ 959 ແຫ່ງ ສຳລັບສຸກສາລາເນາະ. ແລະ ປີ 2019 ບັດນີ້ທ່ານຜູ້ຊົມ ມາເບິ່ງປີ 2019 ປີ 2019 ທົ່ວປະເທດມີສຸກສາລາເນາະ, 2019 ທົ່ວປະເທດມີສຸກສາລາຢູ່ 1,066 ແຫ່ງ, ປາກົດຢູ່ໜ້າຈໍໃຫ້ກັບທ່ານຜູ້ຊົມໄດ້ເຫັນ. ສຳລັບປີ 2019 1,066 ແຫ່ງ, ມີໂຮງໝໍເມືອງ 135 ແຫ່ງ, ໂຮງໝໍແຂວງ 17 ແຫ່ງ, ໂຮງໝໍສູນກາງ ທ່ານຜູ້ຊົມ, ໂຮງໝໍສູນກາງຫ້າແຫ່ງ ຫ້າແຫ່ງເນາະ, ຫ້າແຫ່ງ ແລະ ສູນບໍລິການປິ່ນປົວສະເພາະມີຢູ່ເຈັດແຫ່ງ, ສ້າງບ້ານສາທາລະນະສຸກໄດ້ຢູ່ 6,000 ກວ່າບ້ານ, ຕົວເລກກົງໆແມ່ນ 6,421 ບ້ານເນາະ, 6,421 ບ້ານ. ປະຊາຊົນສາມາດເຂົ້າເຖິງການບໍລິການສາທາລະນະສຸກໃນທົ່ວປະເທດ. ປະຊາຊົນຊົມໃຊ້ນ້ຳສະອາດຊຸມຊົນ 88.5 ສ່ວນຮ້ອຍ ແລະ ການຊົມໃຊ້ວິດຖ່າຍຄອບຄົວ 79.6 ສ່ວນຮ້ອຍ. ປະກາດບ້ານຍຸຕິການຖ່າຍຊະຊາຍ 52 ສ່ວນຮ້ອຍ ໃນເປົ້າໝາຍ 2,232 ບ້ານ. ຢ້ຳຕື່ມ, ປະກາດບ້ານຍຸຕິການຖ່າຍຊະຊາຍ 52 ສ່ວນຮ້ອຍ ໃນເປົ້າໝາຍແມ່ນ 2,232 ບ້ານ, ສ້າງບ້ານສາທາລະນະສຸກແບບຢ່າງກວມ 78.9 ສ່ວນຮ້ອຍເນາະ, ສ້າງບ້ານສາທາລະນະສຸກແບບຢ່າງກວມ 78.9 ສ່ວນຮ້ອຍ. ອາຍຸຍືນຂອງພົນລະເມືອງ ທ່ານຜູ້ຊົມ, ມາເບິ່ງອາຍຸຍືນຂອງພົນລະເມືອງ. ອາຍຸຍືນຂອງພົນລະເມືອງສະເລ່ຍແມ່ນ 65 ປີເນາະ, 65 ປີ. ກອງທຶນປະກັນສຸຂະພາບແຫ່ງຊາດຂະຫຍາຍກວມເອົາ 17 ແຂວງ, ບັນລຸ 71% ຂອງປະຊາກອນ, ສະແດງໃຫ້ເຫັນວ່າຕາໜ່າງບໍລິການສາທາລະນະສຸກຂະຫຍາຍປົກຄຸມເພີ່ມຂຶ້ນ. ນີ້ແມ່ນໂດຍຫຍໍ້ສຳລັບວຽກງານສາທາລະນະສຸກ. ພວກເຮົາມາເບິ່ງກ່ຽວກັບວຽກງານແຮງງານ ແລະ ສະຫວັດດີການສັງຄົມ. ດ້ານແຮງງານສະຫວັດດີການສັງຄົມ, ວຽກງານແຮງງານ ແລະ ສະຫວັດດີການສັງຄົມ ແມ່ນໄດ້ຮັບການປັບປຸງດີຂຶ້ນເປັນກ້າວໆ, ໄດ້ເພີ່ມຄ່າແຮງງານໃຫ້ຜູ້ອອກແຮງງານຖືກຕາມສະພາບການພັດທະນາເສດຖະກິດສັງຄົມໃນແຕ່ລະໄລຍະ. ເອົາໃຈໃສ່ສ້າງບັນດານິຕິກຳຕ່າງໆ ຮັບໃຊ້ວຽກງານແຮງງານສະຫວັດດີການສັງຄົມນັບມື້ນັບເພີ່ມຂຶ້ນ ຄົບຖ້ວນ ເພື່ອປົກປ້ອງສິດຜົນປະໂຫຍດຜູ້ອອກແຮງງານ. ນອກຈາກຈະມີນິຕິກຳແລ້ວ, ໂດຍສະເພາະກໍແມ່ນມີກົດໝາຍໃນການຄຸ້ມຄອງແຮງງານທັງພາຍໃນ ແລະ ຕ່າງປະເທດ. ເຊິ່ງປີ 2024 ທ່ານຜູ້ຊົມ, ປີກາຍນີ້ ທົ່ວປະເທດມີສູນພັດທະນາສີມືແຮງງານ ແລະ ສູນວິຊາຊີບ 153 ກວ່າແຫ່ງ. ຖືວ່າຫຼາຍສົມຄວນສຳລັບປີ 2024 ເນາະ, ຕົວເລກນີ້ ຂໍອະໄພ 153 ກວ່າແຫ່ງ. ຢ້ຳຕື່ມ, ປີ 2024 ທົ່ວປະເທດມີສູນພັດທະນາສີມືແຮງງານ ແລະ ສູນວິຊາຊີບ 153 ກວ່າແຫ່ງເນາະ. ພັດທະນາສີມືແຮງງານທີ່ປະກອບມີເລື່ອງຂອງຕັດຫຍິບ, ເລື່ອງຂອງຊ່າງຈອດຊ່າງແປງເນາະ, ແປງລົດເນາະ, ຈອດອື່ນໆ, ຈອດເຫຼັກ, ແປງແອ ອື່ນໆເນາະ ທ່ານຜູ້ຊົມເນາະ. ແລ້ວກໍມີເລື່ອງຂອງຕັດຫຍິບ, ສີມືແຮງງານເນາະ, ເຮັດອາຫານ, ພໍ່ຄົວ ແມ່ຄົວຕ່າງໆເນາະ, ແລ້ວກໍສູນວິຊາຊີບ, ພວກເຮົາກໍເຫັນໄດ້ການເຕີບໃຫຍ່ຂຶ້ນທົ່ວປະເທດເລີຍເນາະ, 153 ກວ່າແຫ່ງ. ໄດ້ພັດທະນາສີມືແຮງງານຕາມສາຂາວິຊາຊີບຕ່າງໆ ໄດ້ທັງໝົດຢູ່ທີ່ 14,000 ກວ່າຄົນ ທ່ານຜູ້ຊົມ, 14,034 ຄົນ. ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດເນາະ. ໃນປີ 2024 ເພິ່ນໄດ້ສະຫຼຸບໃນການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໄດ້ທັງໝົດຢູ່ທີ່ 342,253 ຄົນ. ຕົວເລກທີ່ທ່ານປາກົດເຫັນຢູ່ໃນໜ້າຈໍປັດຈຸບັນນີ້ເນາະ, 300,000 ກວ່າຄົນເນາະ, 300,000 ກວ່າຄົນ, 342,253 ຄົນ. ຖືວ່າຄືພວກເຮົາໄດ້ເຫັນກ່ຽວກັບການໄປອອກແຮງງານຢ່າງຖືກຕ້ອງເນາະ, ການອອກແຮງງານຢ່າງຖືກຕ້ອງ ໂດຍພາຍໃຕ້ການຊີ້ນຳຂອງກະຊວງແຮງງານ ແລະ ສະຫວັດດີການສັງຄົມ, ບໍ່ວ່າຈະໄປເຮັດວຽກຢູ່ທີ່ປະເທດເກົາຫຼີຢ່າງຖືກຕ້ອງ, ກຳລັງຄຶກຄື້ນ, ຮູ້ສຶກວ່າແຮງງານລາວຂອງພວກເຮົາເນາະ ກໍແມ່ນມີຄວາມພ້ອມຢ່າງເຕັມທີ່ ທີ່ໄປເຮັດວຽກຢູ່ຕ່າງປະເທດ, ແຕ່ໄປຢ່າງຖືກຕ້ອງ, ໄປຢ່າງຖືກກົດໝາຍເນາະ. ຄືພາບທ່ານເຫັນຢູ່ນີ້ ກໍແມ່ນພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ເພິ່ນກໍໄດ້ລົງໄປປັບປຸງພື້ນທີ່ສະຖານທີ່ ແລ້ວກໍໃຫ້ຄວາມກະຈ່າງແຈ້ງກ່ຽວກັບການປັບປຸງແຮງງານທັງພາຍໃນ ແລະ ກໍຕ່າງປະເທດ. ແລ້ວກໍລ່າສຸດທີ່ຜ່ານມາອາທິດແລ້ວນີ້ເນາະ, ທ່ານນາຍົກລັດຖະມົນຕີກໍໄດ້ໂອ້ລົມຕໍ່ກັບກອງປະຊຸມວຽກງານແຮງງານເນາະ ທົ່ວປະເທດ ໃຫ້ຫຼາຍຄົນນັ້ນໄດ້ພ້ອມກັນສຸມໃສ່ໃນການພັດທະນາສີມືແຮງງານ. ທ່ານຜູ້ຊົມ, ເມື່ອເຮົາມີສູນຝຶກແລ້ວ, ເຮົາຈະຕ້ອງເລັງໃສ່ໃນການພັດທະນາບຸກຄະລາກອນແຮງງານໃຫ້ຕອບສະໜອງໄດ້, ບໍ່ວ່າຈະເປັນພາຍໃນ ແລ້ວກໍຕ່າງປະເທດ. ໂດຍສະເພາະກໍແມ່ນປັດຈຸບັນ ຖືວ່າພວກເຮົາກໍພົບກັບວິກິດເລື່ອງຂອງແຮງງານບໍ່ພໍ ແລ້ວກໍບໍ່ສາມາດຕອບສະໜອງຕາມຄວາມຕ້ອງການຂອງແຮງງານ. ໃນຈຸດໆນີ້ເນາະ, ທ່ານນາຍົກລັດຖະມົນຕີກໍໄດ້ຮຽກຮ້ອງໃຫ້ພາກສ່ວນທີ່ກ່ຽວຂ້ອງ ກໍແມ່ນພາກສ່ວນຂອງທາງກະຊວງແຮງງານ ແລະ ສະຫວັດດີການສັງຄົມເນາະ ໄດ້ເອົາໃຈໃສ່ໃນການພັດທະນາຫຼັກສູດຂອງການຝຶກອົບຮົມໃຫ້ເຂັ້ມແຂງ ເພື່ອຕອບສະໜອງກັບໂຈດທີ່ຄວາມຕ້ອງການຂອງຕະຫຼາດແຮງງານ ເຊັ່ນ ວຽກບໍລິການ, ທ່ານຜູ້ຊົມ, ບໍລິການໃຫ້ມີຄຸນນະພາບ, ຍົກສູງຄວາມເປັນຄຸນນະພາບ, ຄວາມເປັນໂປຣເຟສຊັນນໍ ຄວາມເປັນມືອາຊີບເນາະ. ຖືວ່າທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ນຳພາໃນການລົງໄປພັດທະນາສູນຝຶກແຮງງານ ແລະ ພາບທ່ານເຫັນກໍແມ່ນການໄປມອບເຄື່ອງຊ່ວຍເຫຼືອເນາະ. ທາງກະຊວງແຮງງານຖືວ່າກໍແມ່ນມີຫຼາຍໜ້າທີ່ໃນການພັດທະນາ ແລ້ວກໍໃນການຊ່ວຍເຫຼືອ, ບໍ່ວ່າຈະເປັນວຽກຂອງແຮງງານ ຫຼືວ່າວຽກຂອງການຊ່ວຍເຫຼືອທາງໄພພິບັດ, ທາງຜູ້ທີ່ຄອບຄົວທຸກຍາກ ແລະ ອື່ນໆ, ທ່ານຜູ້ຊົມ. ສືບຕໍ່ມາເບິ່ງກ່ຽວກັບເລື່ອງຂອງລາຍຮັບ, ທ່ານຜູ້ຊົມ. ຄືດັ່ງພວກເຮົາໄດ້ເວົ້າໃຫ້ກັບທ່ານຜູ້ຊົມຮັບຊາບແລ້ວວ່າ ທາງປີ 2024 ເນາະ, ປີ 2024 ທາງກະຊວງແຮງງານ ແລະ ສະຫວັດດີການສັງຄົມເນາະ ກໍໄດ້ນຳໜ້າພາທາງຊີ້ນຳໃຫ້ມີການຈັດຕັ້ງ ແລ້ວກໍໃຫ້ມີສູນພັດທະນາສີມືແຮງງານ ແລະ ສູນວິຊາຊີບແມ່ນ 153 ກວ່າແຫ່ງ ແລ້ວກໍໄດ້ພັດທະນາສີມືແຮງງານຕາມສາຂາວິຊາຊີບຕ່າງໆ ໄດ້ທັງໝົດ 4,034 ຄົນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານ ທ່ານຜູ້ຊົມ ພາຍໃນ ແລະ ຕ່າງປະເທດໄດ້ຢູ່ 300,000 ກວ່າຄົນເນາະ, ໄດ້ຄົ້ນຄວ້າປັບປຸງຄ່າຄອງຊີບຂອງຜູ້ອອກແຮງງານ, ເຊິ່ງເຮັດໃຫ້ຜູ້ອອກແຮງງານໄດ້ຄ່າແຮງງານຂັ້ນຕ່ຳໄດ້ຢູ່ທີ່ 1,600,000 ກີບ, ແລ້ວມາບວກກັບອຸດໜູນຄ່າຄອງຊີບ 900,000 ກີບ, ລວມເປັນ 2,500,000 ກີບ ທ່ານຜູ້ຊົມເນາະ, ລວມເປັນ 2,500,000 ກີບ. ຢ້ຳຕື່ມວ່າໄດ້ມີການຄົ້ນຄວ້າໃນປີ 2024 ປັບປຸງຄ່າຄອງຊີບຂອງຜູ້ອອກແຮງງານ, ເຊິ່ງເຮັດໃຫ້ຜູ້ອອກແຮງງານນັ້ນໄດ້ຄ່າຄອງຊີບຂັ້ນຕ່ຳເນາະ, ອັນນີ້ເອີ້ນວ່າຂັ້ນຕ່ຳ 1,600,000 ກີບ, ແລ້ວກໍບວກກັບຄ່າຄອງຊີບ 900,000 ແລ້ວກໍລວມຄ່າແຮງງານຂັ້ນຕ່ຳລ້ານຫົກ, ຄ່າອຸດໜູນຄອງຊີບ 900,000 ແລ້ວກໍລວມເປັນ 2,500,000. ນີ້ກໍແມ່ນເນື້ອໃນໂດຍຫຍໍ້ໃນຕອນທີ 11 ທີ່ທີມງານມີເດຍລາວໄດ້ນຳສະເໜີຕໍ່ກັບທ່ານຜູ້ຊົມນັ້ນ ໄດ້ຮູ້ກ່ຽວກັບແນວທາງການພັດທະນາໃນຊຸມປີທີ່ຜ່ານມາຂອງພັກລັດ ໃນການສຸມໃສ່ຫຼາຍໆຂົງເຂດ ແລະ ຕອນນີ້ພວກເຮົາກໍຍັງຢູ່ທີ່ຂົງເຂດວັດທະນະທຳສັງຄົມເນາະ ທີ່ໄດ້ນຳສະເໜີຕໍ່ກັບທ່ານຜູ້ຊົມນັ້ນໄດ້ຮັບຊາບ. ສ່ວນວ່າຕອນຕໍ່ໄປເປັນຕອນທີ 12 ແມ່ນຈະນຳສະເໜີກ່ຽວກັບຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງມື້ວັນສຸກພວກເຮົາຈະນຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ແລະ ພິເສດໄປກວ່ານັ້ນ ໃນວັນສຸກພວກເຮົາມີແຂກຮັບເຊີນ ທ່ານຜູ້ຊົມ, ເຊິ່ງເປັນສິນລະປິນແນວໜ້າຂອງບ້ານເຮົາ ແລ້ວກໍເປັນນັກສະແດງພ້ອມ, ເປັນນັກຮ້ອງ, ເປັນນັກສະແດງທີ່ຈະມາຮ່ວມໃນການແຈກເສື້ອ ແລ້ວກໍມາຮ່ວມນຳພາທ່ານຜູ້ຊົມນັ້ນໄດ້ພ້ອມກັນຍ້ອນຮອຍປະຫວັດສາດຂອງຊາດລາວເຮົາເນາະ. ເອົາລະ ມາເຖິງຕອນຖາມຕອບແລ້ວເນາະ, ດຽວນີ້ 11 ໂມງກັບ 26 ນາທີ, ມາຖາມຕອບນຳກັນເລີຍເນາະ. ຜູ້ໃດທີ່ກຳລັງຮັບຊົມຢູ່ ອ້າວ ສະບາຍດີເນາະ, ສະບາຍດີ, ຂອບໃຈທີ່ວ່າທັກທາຍເຂົ້າມາຜ່ານທາງຄອມເມັນເນາະ. ສະບາຍດີຈາກຄຳພອນ ສີສຸພັນທອງ, ໂອ້ ຂອບໃຈຫຼາຍໆເດີ. ເບິ່ງຈາກ ອປ ອປ ນີ້ແມ່ນຫຍັງທີມງານ? ອັດຕະປືເນາະ, ຕອບພ້ອມກັນເລີຍ. ໂອ້ ຂອບໃຈເດີ, ອປ ແມ່ນອັດຕະປື. ຂອບໃຈທີ່ຮັບຊົມຈາກທາງອັດຕະປືເນາະ. ອັດຕະປືອາກາດເປັນຈັ່ງໃດ? ຝົນຕົກຄືຢູ່ນະຄອນຫຼວງວຽງຈັນບໍ່? ດຽວນີ້ຫາກໍເລີ່ມເຊົາເນາະທີມງານເນາະ, ຫາກໍເລີ່ມເຊົາ, ແດດເລີ່ມອອກແລ້ວເນາະ. ອາກາດເປັນແນວໃດ? ສະບາຍດີ, ຮັບຊົມຈາກນະຄອນຫຼວງວຽງຈັນ. ມື້ນີ້ມາຊ້າອີກແລ້ວ, ຂອບໃຈເດີ ວາສະໜາແດນຈຳປາ. ມາຊ້າກໍດີກວ່າບໍ່ມາເນາະ, ຂອບໃຈຫຼາຍໆເນາະ. ແອງ ສີສົມພອນ, ສະບາຍດີ ສະບາຍດີ. ນີ້ຜູ້ໂຊກດີຂອງພວກເຮົາເນາະ, ໂຕບີ ກ້ານເພັດ ສິງສະຫວ່າງ, ຂອບໃຈທີ່ກຳລັງຮັບຊົມຢູ່ ແລ້ວກະເປັນຜູ້ໂຊກດີກະກຽມຮັບເສື້ອເລີຍເນາະ. ມາຕອບຄຳຖາມທ່ານຜູ້ຊົມ, ແຊແລ້ວບໍ່? ຕ້ອງແຊກ່ອນ, ຖ້າວ່າບໍ່ແຊແມ່ນບໍ່ມີສິດໄດ້ຮັບເສື້ອ ເຖິງວ່າຕອບຖືກກໍຕາມ. ສະນັ້ນກົດເຂົ້າໄປເລີຍຕອນນີ້, ກົດແຊເລີຍເນາະ. ກົດໄລເພຈແລ້ວບໍ່? ກົດໄລແລ້ວກໍຕ້ອງກົດແຊເພຈພ້ອມເນາະ ເພື່ອລຸ້ນຮັບເສື້ອນຳພວກເຮົາ. ມາຕອບຄຳຖາມນຳກັນເລີຍ. ຄຳຖາມໃນຕອນນີ້ຖາມວ່າ ອາຍຸຍືນຂອງພົນລະເມືອງລາວສະເລ່ຍຈັກປີ? ເນັ້ນຕື່ມ, ອາຍຸຍືນຂອງພົນລະເມືອງລາວສະເລ່ຍຈັກປີ? ກ ໄກ່ 65 ປີ, ຂ ໄຂ່ 70 ປີ, ຄ ຄວາຍ 75 ປີ. ຕອບກັນເຂົ້າມາເລີຍເນາະ, ກ ໄກ່ ຂ ໄຂ່ ຫຼື ຄ ຄວາຍ. ຕອບກັນເຂົ້າມາເລີຍ ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ. ຄຳຖາມທີ່ຖາມແມ່ນອາຍຸຍືນຂອງພົນລະເມືອງລາວສະເລ່ຍຈັກປີ? ທ່ານຜູ້ຊົມ, ກ ໄກ່ 65 ປີ, ຂ ໄຂ່ 70 ປີ, ຄ ຄວາຍ 75 ປີ. ຕອບກັນເຂົ້າມາເລີຍນະ, ມີຄົນຕອບເຂົ້າມາແລ້ວເນາະ, ຕອບວ່າ ກ ໄກ່. ມີຄົນຕອບຂໍ້ອື່ນຫຼືບໍ່ເນາະ? ທ່ານໃດທີ່ກຳລັງຮັບຊົມຢູ່ເພື່ອລຸ້ນຮັບເສື້ອນຳພວກເຮົາ ຕອນນີ້ທີ່ພວກເຮົາກຳລັງແຈກເສື້ອດ້ວຍການຖາມຕອບເນາະ, ພິມກັນເຂົ້າມາເລີຍ, ຕອບຂໍ້ ກ ຂໍ້ ຂ ຫຼື ຂໍ້ ຄ ເນາະ. ມີຄົນຕອບເຂົ້າມາແລ້ວ, ແຕ່ຂໍໃຫ້ ຖ້າວ່າເປັນຜູ້ໃໝ່ໄດ້ຍິ່ງເປັນການດີ. ທີມງານວ່າ ອຸ້ຍ ຢາກເຫັນຜູ້ໃໝ່ໃນການຕອບ, ແຕ່ວ່າທ່ານແຊໃຫ້ເຮົາແດ່ເນາະ, ແຊເພຈເພື່ອໃຫ້ທຸກຄົນນັ້ນໄດ້ຮ່ວມມ່ວນຊື່ນ ແລ້ວກໍຕອບຄຳຖາມ ລຸ້ນຮັບເສື້ອໄປນຳກັນເນາະ. ຜູ້ໃດ ມີຄົນຕອບເຂົ້າມາ, ມີຕອບ ຄ ຄວາຍ ກໍມີເນາະ. ຕອບກັນເຂົ້າມາເລີຍເດີ. ທ່ານຄິດວ່າແມ່ນຂໍ້ໃດເນາະ ທີ່ກຳລັງລຸ້ນຮັບເສື້ອຢູ່ໃນປັດຈຸບັນນີ້? ເສື້ອຂອງພວກເຮົາແພນຸ້ມດີ, ເປັນແພທີ່ແບບໄດ້ສັ່ງອອກມາຢ່າງພິເສດ, ນຸ່ງແລ້ວກໍຮູ້ສຶກວ່າຢາກນຸ່ງອີກ ເນື່ອງຈາກວ່ານຸ່ງແລ້ວມັນມີຄວາມສະຫງ່າງາມ ບ່ອນທີ່ວ່າມັນມີໂລໂກ້ເນາະ, ເອີ້ນວ່າມີກາ 70 ປີ, ຊຶ່ງວ່າເປັນກາຂອງລາຍການພວກເຮົາ ສຳລັບລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ ທີ່ທາງຜູ້ຊີ້ນຳນັ້ນໄດ້ອອກແບບມາ. ສະນັ້ນ ບ່ອນຈຸດກິນຂອງເສື້ອ ແມ່ນຢູ່ເອິກຊ້າງພວກເຮົາແມ່ນມີຄຳວ່າ 70 ປີເນາະ, ຖືວ່າປີນີ້ເປັນປາງບຸນໃຫຍ່ຂອງພວກເຮົາ ທີ່ພວກເຮົານັ້ນໄດ້ພ້ອມກັນ ຮ່ວມກັນສະເຫຼີມສະຫຼອງເນາະ ວັນທີ່ມີຄວາມສຳຄັນຂອງຊາດລາວ, ຂອງພັກ, ຂອງຊາດ, ຂອງປະຊາຊົນລາວບັນດາເຜົ່າ ທີ່ຈະມາເຖິງວັນທີ 22 ມີນາ ວັນສ້າງຕັ້ງພັກ ແລະກໍພ້ອມດຽວກັນນັ້ນ ເສື້ອຂອງພວກເຮົາຈະມີເສື້ອໂປໂລພ້ອມ ແລ້ວກໍມີລາຍນາກຢູ່ໃນຜືນເສື້ອເນາະ ເປັນແພທີ່ນຸ້ມດີ. ມີຄົນຕອບເຂົ້າມາແລ້ວ 65 ປີ ຂໍ້ ກ ໄກ່. ຕອບເຂົ້າມາຕື່ມ ຕອບເຂົ້າມາໄດ້ໃນຕອນນີ້ເນາະ, ສອງຜູ້ໂຊກດີເທົ່ານັ້ນທີ່ຈະໄດ້ຮັບເສື້ອນຳພວກເຮົາໄປ. ຂໍໃຫ້ທ່ານແຊເພຈ ເພື່ອຈະໃຫ້ໝູ່ຄູ່ຂອງທ່ານ, ພີ່ນ້ອງຂອງທ່ານນັ້ນໄດ້ຮ່ວມຊົມລາຍການ ແລ້ວກໍຮ່ວມລຸ້ນຮັບເສື້ອນຳພວກເຮົາໄປເນາະ. ແລ້ວພວກເຮົາກໍຢາກໃຫ້ມີຫຼາຍໆຄົນໄດ້ໄປນຳກັນ. ຜູ້ໃດທີ່ຫາກໍໄດ້ເສື້ອນຸ່ງ ແລ້ວກໍຖ່າຍຮູບສົ່ງມາທາງ Messenger ໃຫ້ທີມງານນັ້ນໄດ້ເບິ່ງແດ່ເນາະ ວ່າເສື້ອນັ້ນຮອດທ່ານແລ້ວບໍ່ເນາະ. ແຕ່ຖ້າຫາກວ່າທ່ານໃດທີ່ກຳລັງຮັບຊົມຢູ່ ແລະກໍຍັງບໍ່ທັນໄດ້ຮັບເສື້ອ ກໍຕອບກັນເຂົ້າມາເລີຍເນາະ, ໂດຍສະເພາະແມ່ນຜູ້ໃດທີ່ຫາກໍເຂົ້າມາຮັບຊົມ. ເຊິ່ງຄຳຖາມພວກເຮົາກຳລັງຖາມຢູ່ປັດຈຸບັນນີ້ແມ່ນ ອາຍຸຍືນຂອງພົນລະເມືອງລາວສະເລ່ຍແມ່ນຈັກປີເນາະ? ກ ໄກ່ 65 ປີ ຂ ໄຂ່ 70 ປີ ແລະ ຄ ຄວາຍ 75 ປີ. ຕອບເຂົ້າມາຕອນນີ້ເພື່ອລຸ້ນຮັບເສື້ອນຳພວກເຮົາເລີຍເນາະ. ກ ໄກ່ ຂ ໄຂ່ ຫຼື ຄ ຄວາຍ ຕອບເຂົ້າມາເລີຍ. ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ ຮ່ວມລຸ້ນຮັບເສື້ອນຳພວກເຮົາເນາະ. ຕອບຄຳຖາມເຂົ້າມາ. ມີຄົນຕອບເຂົ້າມາແລ້ວ ຕອບຂໍ້ ກ. ຖ້າວ່າຍັງເປັນຄົນເກົ່າທີ່ເຄີຍຕອບ ແລະໄດ້ເສື້ອ ແລະຕອບຖືກ ແມ່ນທີມງານບອກວ່າຍັງຈະບໍ່ໃຫ້ເທື່ອ. ຂໍເປັນຜູ້ທີ່ຍັງບໍ່ທັນໄດ້ເສື້ອ. ເອົາ ຜູ້ໃດທີ່ຍັງບໍ່ທັນໄດ້ເສື້ອແທ້ ທີ່ວ່າຕອບຄຳຖາມແລ້ວ ແຕ່ຍັງບໍ່ຖືກ ແລະບໍ່ເຄີຍໄດ້ເສື້ອເນາະ, ທີມງານບໍ່ໄດ້ແຈ້ງກັບວ່າທ່ານເປັນຜູ້ໂຊກດີເທື່ອ. ທ່ານກໍຕອບກັນເຂົ້າມາເລີຍເນາະ ເພື່ອລຸ້ນຮັບເສື້ອນຳພວກເຮົາໃນຕອນນີ້ເນາະ. ຂໍ້ ກ ຂໍ້ ຄ ຫຼື ຂໍ້ ຄ ເນາະ. ກຳລັງຖ້າເປັນຜູ້ໂຊກດີຢູ່. ມີບໍ່? ຕອບກັນເຂົ້າມາເລີຍ ຂໍ້ ກ ໄກ່ ຂ ໄຂ່ ຫຼື ຄ ຄວາຍ. ຮ່ວມຕອບຄຳຖາມເນາະ ເພື່ອລຸ້ນຮັບເສື້ອ. ຕອບຄຳຖາມເນາະ. ຕອບຄຳຖາມ ຕອບຄຳຖາມຈຶ່ງໄດ້ເນາະ. ມີຄົນສົ່ງເຂົ້າມາສ່ວນຕົວ ໃຫ້ເລີຍໄດ້ບໍ່? ບໍ່ໄດ້ເນາະ ຕ້ອງຕອບຄຳຖາມ. ຕອບຈຶ່ງໄດ້ເນາະ. ຕອບຈຶ່ງໄດ້. ທີ່ກຳລັງໄລຟ໌ຢູ່ໃນປັດຈຸບັນນີ້ແມ່ນແຈກສະເພາະເນາະ ແຈກເສື້ອສະເພາະເລີຍເນາະ. ຕອບຄຳຖາມເລີຍ. ຕອບເຂົ້າມາເລີຍເນາະທ່ານຜູ້ຊົມ. ໃນປັດຈຸບັນນີ້ ທີມງານຄັນຄົບລະບອກເນາະວ່າມີຜູ້ໃໝ່ ແລ້ວກໍຕ້ອງປະຕິບັດຕາມກະຕິກາເນາະ. ປະຕິບັດຕາມກະຕິກາແມ່ນຕ້ອງແຊເນາະ. ຕ້ອງແຊ ຕ້ອງແຊ. ສະບາຍດີ. ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ ຢ່າຂໍລ້າໆເນາະ, ມີຄົນຂໍເສື້ອມາລ້າໆ, ຂໍເສື້ອແດ່ເອື້ອຍ, ບໍ່ໄດ້ເນາະ, ຂໍເສື້ອແດ່. ຂໍເສື້ອແດ່ເດີສາວສຸນິຕາ, ບໍ່ໄດ້, ຕ້ອງຕອບຄຳຖາມ. ບາງຄົນວ່າຄືມາຂີ້ຖີ່ແທ້, ບໍ່ໄດ້ຂີ້ຖີ່ເນາະ, ກະຕິກາຄືແມ່ນຕອບຄຳຖາມຈຶ່ງຈະໄດ້. ພວກເຮົາມີເສື້ອ ແລ້ວກໍຈະແຈກໃນທຸກມື້ຈົນກວ່າເສື້ອພວກເຮົາຈະໝົດ. ໝາຍຄວາມວ່າແຈກປະຈຳເລີຍ ຈັນ ພຸດ ສຸກ, ແຕ່ວ່າພວກເຮົາເມື່ອຮອດມື້ທີ່ສະເຫຼີມສະຫຼອງໃຫຍ່ແມ່ນວັນທີ 22 ມີນາແລ້ວເນາະ, ຖືວ່າເສື້ອຂອງພວກເຮົາໝົດໂກຕ້າໃນການແຈກ. ສະນັ້ນ ຜູ້ໃດທີ່ຍັງບໍ່ທັນໄດ້ ຈາກນີ້ໄປ ເມື່ອມັນນັບເວລາໄປແລ້ວບໍ່ດົນເນາະທ່ານຜູ້ຊົມ. ສະນັ້ນ ພວກເຮົາມີຕົວເລກລວມແມ່ນ 80 ຜືນ, ແຕ່ດຽວນີ້ແຈກໄປນີ້ກໍແມ່ນຫຼາຍພໍສົມຄວນແລ້ວ ເພາະວ່າພວກເຮົາຢູ່ທີ່ຕອນທີ 11 ເນາະ, ພວກເຮົາຢູ່ທີ່ຕອນທີ 11 ແລ້ວທ່ານຜູ້ຊົມ. ໃຜທີ່ຍັງບໍ່ທັນໄດ້ເສື້ອ ແລະ ຢາກຈະໄດ້ເສື້ອເປັນຂອງຂວັນທີ່ລະນຶກໃຫ້ກັບຕົນເອງ ເນື່ອງໃນໂອກາດວັນສ້າງຕັ້ງພັກຂອງພວກເຮົາເນາະ ທີ່ໝູນວຽນມາຄົບຮອບ 70 ປີໃນປີ 2025 ຮ່ວມຕອບຄຳຖາມເລີຍເນາະ. ຮ່ວມຕອບຄຳຖາມໄດ້ເລີຍຕອນນີ້ເນາະ. ທີມງານພວກເຮົາກໍກຳລັງຮວບຮວມຢູ່ ແລ້ວກໍໃຈຈົດໃຈຈ່ອວ່າຈະມີຜູ້ໂຊກດີບໍ່. ຕອບກັນເຂົ້າມາເລີຍທ່ານຜູ້ຊົມ. ພວກເຮົາກຳລັງແຈກເສື້ອກັບຄຳຖາມທີ່ຖາມໄປວ່າ ອາຍຸຍືນສະເລ່ຍຂອງພົນລະເມືອງລາວແມ່ນຈັກປີເນາະ. ສຳລັບວຽກງານຂອງທາງແຮງງານ ແລະ ສະຫວັດດີການສັງຄົມ ແລະ ກໍທາງວຽກງານຂອງສາທາລະນະສຸກ ທີ່ພວກເຮົາໄດ້ນຳສະເໜີຂໍ້ມູນໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບເນາະ. ເປັນຈັ່ງໃດທີມງານ ໄດ້ແດ່ລະເນາະ? ໂອເຄລະເນາະ? ໂອເຄແລ້ວ. ຂອບໃຈຫຼາຍໆສຳລັບຜູ້ທີ່ໄດ້ຮ່ວມຕອບຄຳຖາມ. ສະແດງວ່າຈາກນີ້ໄປຈະບໍ່ສາມາດຕອບຄຳຖາມຂໍ້ໜຶ່ງໄດ້ແລ້ວ, ເພາະພວກເຮົາຈະຂໍເຂົ້າໄປເປັນຄຳຖາມຂໍ້ທີສອງ ທ່ານຜູ້ຊົມ. ຄຳຖາມຂໍ້ທີສອງມາແລ້ວ. ຄຳຖາມຂໍ້ທີສອງຖາມວ່າ ປີ 2024 ທົ່ວປະເທດມີສູນພັດທະນາສີມືແຮງງານ ແລະ ສູນວິຊາຊີບບໍ່ຫຼຸດຈັກແຫ່ງ? ມີຄຳຕອບໃຫ້ເລືອກ ກ ໄກ່ 150 ແຫ່ງ, ຂ ຂ ໄຂ່ 153 ແຫ່ງ ແລະ ຄ ຄວາຍ 155 ກວ່າແຫ່ງ. ທ່ານຄິດວ່າແມ່ນຂໍ້ໃດເນາະ? ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ? ຕອບກັນເຂົ້າມາເລີຍໃນໄລຍະທີ່ກຳລັງແຈກເສື້ອຢູ່ເນາະ. ແຈກເສື້ອຢູ່ໃນປັດຈຸບັນນີ້ ຕອບຄຳຖາມຂໍ້ 1 ກ ໄກ່. ພວກເຮົາໄປທີ່ຄຳຖາມທີສອງແລ້ວເນາະທ່ານຜູ້ຊົມ, ໄປທີ່ຄຳຖາມທີສອງແລ້ວ. ແອດມິນພິມຂຶ້ນແດ່ເນາະ, ເປັນຄຳຖາມທີສອງແລ້ວເດີ. ສະນັ້ນຜູ້ທີ່ຈະຕອບຕໍ່ໄປນີ້ຖືວ່າເປັນຄຳຕອບຂໍ້ສອງແລ້ວເນາະ, ຄຳຕອບຂໍ້ສອງແລ້ວ. ສະແດງວ່າຂໍ້ໜຶ່ງຕືດໆ ບໍ່ສາມາດຕອບໄດ້ແລ້ວ. ມາເບິ່ງຂໍ້ສອງ, ຂໍ້ສອງທີ່ພວກເຮົາຖາມຢູ່ ມີຄົນຕອບເຂົ້າມາແລ້ວກໍຕອບຖືກອີກເນາະ, ມີຄົນຕອບເຂົ້າມາແລ້ວກໍຕອບຖືກ. ຂອບໃຈທີ່ວ່າມີແຟນພັນແທ້ຂອງລາຍການເສັ້ນທາງແຫ່ງສາມວັນປະຫວັດສາດ. ຂອບໃຈທີ່ຕິດຕາມຢ່າງເປັນປະຈຳເນາະ. ປີ 2024 ທົ່ວປະເທດມີສູນພັດທະນາສີມືແຮງງານ ແລະ ສູນວິຊາຊີບບໍ່ຫຼຸດຈັກແຫ່ງ? ຂໍ້ ກ ໄກ່ 150 ກວ່າແຫ່ງ, ຂ ໄຂ່ 153 ກວ່າແຫ່ງ ແລະ ຄ ຄວາຍ 155 ກວ່າແຫ່ງເນາະ. ມີຄົນຕອບເຂົ້າມາແລ້ວ ຕອບຂໍ້ ຂ ສ່ວນໃຫຍ່ແມ່ນຕອບຂໍ້ ຂ ເນາະ. ລອງເບິ່ງວ່າຈະຖືກບໍ່, ດຽວໃຫ້ທີມງານສັງລວມໄປ. ຕອບກັນເຂົ້າມາຕື່ມ ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ. ຕອບເຂົ້າມາໄດ້ເລີຍເນາະ. ຕອບຄຳຖາມເດີເນາະ ຈຶ່ງໄດ້ເສື້ອ. ຕອບຄຳຖາມເນາະ. ເຂົ້າມາເບິ່ງພວກເຮົາ ແລ້ວກໍຢ່າລືມກົດໄລ້ ກົດແຊເນາະ, ກົດແຊ ແລ້ວກໍຕອບຄຳຖາມເນາະ, ຮ່ວມຕອບຄຳຖາມ ເພື່ອຮັບຊົມໄປພ້ອມໆກັນເນາະທ່ານຜູ້ຊົມ. ໃນການຕອບຄຳຖາມ, ຮັບຊົມໄລ້ ແລ້ວກໍຮັບຊົມ ໄດ້ຮັບຮູ້ຂໍ້ມູນຂ່າວສານນຳພວກເຮົາໄປ ແລ້ວກໍຮ່ວມເບີກບານມ່ວນຊື່ນໃນຕອນທ້າຍ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ, ເປັນລາຍການທີ່ມຸ່ງໜ້າໃນການທີ່ສົ່ງຂໍ້ມູນຂ່າວສານເຫດການປະຫວັດສາດ ຮ່ວມພາທ່ານຜູ້ຊົມນັ້ນໄດ້ຍ້ອນຮອຍປະຫວັດສາດຂອງຊາດລາວເຮົາ ເພື່ອພ້ອມກັນນຳເອົາມູນເຊື້ອທີ່ດີງາມນັ້ນມາພັດທະນາ ແລ້ວກໍສົ່ງຕໍ່ໃຫ້ກັບຄົນຮຸ່ນໜຸ່ມນັ້ນໄດ້ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ. ເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາທ່ານຜູ້ຊົມ ແມ່ນລາຍການທີ່ສ້າງຂຶ້ນມາເພື່ອຄຳນັບຮັບຕ້ອນເຫດການເດັ່ນ ແລ້ວກໍສາມວັນທີ່ເດັ່ນສຳຄັນ ເຫດການປະຫວັດສາດຂອງຊາດລາວເຮົາ ນັ້ນກໍຄື ໜຶ່ງ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີເນາະ ວັນທີ 22 ມີນາທີ່ຈະມາເຖິງອີກມໍ່ໆນີ້ ແລະ ສອງ ກໍແມ່ນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ ຄົບຮອບ 50 ປີເນາະ ກໍແມ່ນວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ແລະ ສາມ ກໍແມ່ນວັນເກີດຂອງປະທານໄກສອນ ພົມວິຫານເນາະ, ປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ສາມວັນປະຫວັດສາດຂອງພວກເຮົາ. ນີ້ຄືທີ່ມາຂອງລາຍການເສັ້ນທາງແຫ່ງສາມວັນປະຫວັດສາດ ເພື່ອໃຫ້ທ່ານນັ້ນໄດ້ຍ້ອນຮອຍປະຫວັດສາດຂອງຊາດເນາະ, ໂດຍສະເພາະພວກເຮົາກຳລັງຢູ່ໃນໄລຍະຂອງການນຳເນື້ອໃນຂໍ້ມູນຂ່າວສານກ່ຽວກັບວັນສ້າງຕັ້ງພັກມາໃຫ້ທ່ານຜູ້ຊົມນັ້ນໄດ້ຮັບຊາບ ຕັ້ງແຕ່ພວກເຮົາໄດ້ເລົ່າ EP 1 ເນາະ, ເອພິໂສດທີ 1 ທີ່ໄດ້ນຳສະເໜີໄປແລ້ວຕັ້ງແຕ່ຕອນທຳອິດ, ຕັ້ງແຕ່ຈຸດກຳເນີດຂອງພັກປະຊາຊົນປະຕິວັດລາວ ຈົນມາເຖິງປັດຈຸບັນນີ້ແມ່ນໝາກຜົນຂອງການປະຕິວັດເນາະ ໃນການພັດທະນາປະເທດຊາດໃນຂົງເຂດວັດທະນະທຳສັງຄົມທີ່ນຳສະເໜີໃນຕອນປັດຈຸບັນນີ້ເນາະທ່ານຜູ້ຊົມເນາະ. ເຂົ້າໄປຕອບຄຳຖາມເລີຍເນາະ. ບາງຄົນບອກວ່າ ບາງຄົນທີ່ກຳລັງຮັບຊົມຢູ່ ບອກວ່າ ເອົ້າ ເປັນຫຍັງເນາະ ເຂົ້າບໍ່ໄດ້ວ່າຊັ້ນທີມງານ. ກຳລັງຮັບຊົມຢູ່ແລ້ວຕັດໄປເນາະ ຮັບຊົມບໍ່ໄດ້. ດຽວໃຫ້ທີມງານກວດໃຫ້ ຄືວ່າອິນເຕີເນັດເຮົາສະຖຽນຢູ່ເນາະ ສະຖຽນຢູ່. ລອງກວດເບິ່ງ ຫຼືວ່າພື້ນທີ່ທີ່ທ່ານຢູ່ອິນເຕີເນັດຂັດຂ້ອງບໍ່ເນາະ. ຂອບໃຈທີ່ໄດ້ຮ່ວມຕອບຄຳຖາມ. ມີໃຜອີກຕື່ມບໍ່? ຄົບແລ້ວບໍ່? ຄົບແລ້ວ. ຄົບແລ້ວ. ມາເຖິງຄຳຖາມໃນການແຈກໝາກບານ. ຂໍໝາກບານແດ່. ມາເຖິງຄຳຖາມໃນການແຈກໝາກບານໜ່ວຍນີ້ເນາະ. ເອົາໜ່ວຍນີ້ບໍ່ ຫຼືເອົາໜ່ວຍໃໝ່? ເອົາໜ່ວຍໃໝ່ເນາະ. ໜ່ວຍນີ້ສູບແລ້ວເນາະ. ໜ່ວຍນີ້ຕັ້ງໃຈສູບມາໃຫ້ເບິ່ງເນາະ. ແຕ່ວ່າພວກເຮົາຈະຈັດສົ່ງແມ່ນໜ່ວຍໃໝ່. ໝາກບານຈາກທາງສະຫະພັນບານເຕະແຫ່ງຊາດລາວ ທີ່ມາຮ່ວມແຈກ. ມາ ຂຶ້ນຄຳຖາມເລີຍທ່ານຜູ້ຊົມ. ນີ້ຄືຄຳຖາມທີ່ປາກົດຢູ່ໜ້າຈໍຂອງບັນດາທ່ານ. ຄຳຖາມຖາມວ່າ ມື້ນີ້ລາຍການຂອງພວກເຮົາໄດ້ນຳສະເໜີໝາກຜົນຂອງການປະຕິວັດໃນການພັດທະນາປະເທດຊາດໃນຂົງເຂດໃດ ກ່ຽວກັບວຽກຫຍັງ? ຕອບກັນເຂົ້າມາເລີຍວ່າໃນຂົງເຂດໃດ ແລ້ວກໍກ່ຽວກັບວຽກຫຍັງທ່ານຜູ້ຊົມ. ງ່າຍໆ ຜູ້ໃດຮັບຊົມລາຍການເນາະ ຕອບພິມເປັນຂໍ້ຄວາມຍາວໆມາເລີຍ. ໝາກບານນີ້ເພິ່ນໃຫ້ພິມເອົາເນາະ ບໍ່ມີຄຳຕອບໃຫ້ເລືອກ. ພິມເຂົ້າມາເລີຍວ່າ ຂົງເຂດຫຍັງເນາະ ສຳລັບເນື້ອໃນຂອງລາຍການມື້ນີ້ທີ່ອອກອາກາດເນາະ ວັນພຸດວັນທີ 26 ກຸມພາ 2025 ໃຫ້ທ່ານຕອບເຂົ້າມາເລີຍ ພິມຄຳຕອບເລີຍເນາະວ່າ ຂົງເຂດໃດເນາະ ຕືດໆໆ ໃນຂົງເຂດ ຕືດໆໆ ກ່ຽວກັບວຽກຫຍັງ ຕືດໆໆໆ ພິມເຂົ້າມາເລີຍເນາະ ໃນປັດຈຸບັນນີ້ ເພື່ອລຸ້ນຮັບໝາກບານຈາກລາຍການຂອງພວກເຮົາໄປເນາະ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ໝາກບານຈະເປັນໃຜຄືຜູ້ໂຊກດີ? ກຳລັງຊອກຫາເຈົ້າຂອງໝາກບານຄົນໃໝ່. ຕອບຄຳຖາມເຂົ້າມາເລີຍ. ໂອ້ ມີຄົນຕອບເຂົ້າມາແລ້ວເນາະ. ຂົງເຂດວັດທະນະທຳສັງຄົມກ່ຽວກັບວຽກສາທາ ແລ້ວກໍວຽກຕືດໆໆ. ຕອບເຂົ້າມາ ຜູ້ໃດທີ່ກຳລັງຮັບຊົມຢູ່ ບໍ່ເຄີຍໄດ້ລາງວັນນຳພວກເຮົາ ແລະ ຖ້າກວດເບິ່ງເປັນຜູ້ທີ່ຕອບຖືກກໍແມ່ນໄດ້ຮັບລາງວັນໄປເນາະ. ຕອບກັນເຂົ້າມາເລີຍເນາະ ຕອບກັນເຂົ້າມາເລີຍໃນປັດຈຸບັນນີ້. ຄັນທີມງານບອກວ່າ ຜູ້ໂຊກດີຂອງພວກເຮົານັ້ນໄດ້ແຊ ຖ້າວ່າຕອບຖືກ ໜຶ່ງຕ້ອງຖືກ ສອງຕ້ອງໄວ ສາມຕ້ອງແຊ ແຊໄລຟ໌ຢູ່ໃນປັດຈຸບັນນີ້ ຖືກຕາມກະຕິກາທັງໝົດ ກໍແມ່ນມີສິດໄດ້ຮັບໝາກບານຈາກພວກເຮົາໄປເນາະ. ແຕນໆ ມີຄົນຖືກແລ້ວບໍ່? ມີແລ້ວເນາະ ມີແລ້ວ. ແລ້ວຊິສະເຫຼີຍໃຫ້ຟັງ ເພາະວ່າທີມງານຕ້ອງໄປກວດສອບກ່ອນວ່າ ຜູ້ທີ່ຕອບມານັ້ນໄດ້ມີການກົດໄລເນາະ ກົດໄລເນາະ ກົດມັກ ກົດຕິດຕາມ ແລ້ວກໍກົດແຊເພຈຫຼືບໍ່ເນາະ ເພື່ອຮັບໝາກບານ. ພວກເຮົາກໍຈະຮູ້ວ່າຕົວຈິງສຽງຈິງແມ່ນໃຜທີ່ເປັນເຈົ້າຂອງ ແລ້ວພວກເຮົາກໍຈະສະເຫຼີຍໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ສຳລັບຜູ້ໂຊກດີຂອງພວກເຮົາ. ຕອນນີ້ພວກເຮົາມາສະເຫຼີຍຄຳຕອບທີ່ຖືກຕ້ອງກັນກ່ອນເນາະ. ຕອບເຂົ້າມາແລ້ວ ມີຄົນຕອບເຂົ້າມາຂໍ້ ກ ຕອບຂໍ້ 3 ພິມກັນເຂົ້າມາ ຍັງພິມກັນເຂົ້າມາຢູ່ ແຕ່ວ່າຕືດໆ ໝົດເວລາໃນການຕອບແລ້ວເນາະ ໝົດເວລາໃນການຕອບແລ້ວເດີ ຕືດໆ ຂໍອະນຸຍາດທ່ານຜູ້ຊົມ. ຕໍ່ໄປຈະສະເຫຼີຍຄຳຕອບແລ້ວໄດ໋ເນາະ. ຖ້າສະເຫຼີຍຄຳຕອບກໍສະແດງວ່າ ທ່ານບໍ່ສາມາດຕອບຄຳຖາມໄດ້ແລ້ວເນາະ ຖືວ່າເວລາຂອງການຕອບຄຳຖາມໝົດລົງແລ້ວ. ສະນັ້ນພວກເຮົາຂໍອະນຸຍາດສະເຫຼີຍຄຳຕອບຕໍ່ໄປນີ້ເລີຍເນາະ. ທີມງານຂຶ້ນຈໍຮຽບຮ້ອຍລະ. ຄຳຕອບທີ່ຖືກແມ່ນຂໍ້ ກ. ສຳລັບຄຳຖາມທີໜຶ່ງທີ່ໄດ້ຖາມໄປ, ອາຍຸຍືນຂອງພົນລະເມືອງລາວສະເລ່ຍຈັກປີ? 65 ປີ ທ່ານຜູ້ຊົມ. 65 ປີເນາະ ອາຍຸຍືນສະເລ່ຍ. ອູ້ ຢາກໃຫ້ຂັບເຄື່ອນຮອດ 70 ປີ ສະນັ້ນຕ້ອງໄດ້ຮັກສາສຸຂະພາບຫຼາຍໆເນາະ. ມາເບິ່ງການສະເຫຼີຍຄຳຕອບຂໍ້ 2 ທີ່ໄດ້ຖາມໄປວ່າ ສູນພັດທະນາສີມືແຮງງານ ແລະ ສູນວິຊາຊີບ ມີບໍ່ຫຼຸດຈັກແຫ່ງໃນທົ່ວປະເທດ ສຳລັບເປັນການລາຍງານໃນປີ 2024 153 ກວ່າແຫ່ງ ຂໍ້ ຂ ໄຂ່ ເຢ້ ຂ ໄຂ່ເປັນຄຳຕອບທີ່ຖືກຕ້ອງເນາະ. ຂໍສະແດງຄວາມຍິນດີນຳກັບຜູ້ໂຊກດີເດີເນາະ ຂໍສະແດງຄວາມຍິນດີນຳຊົມເຊີຍເນາະ. ແລະ ມາເບິ່ງການສະເຫຼີຍຄຳຕອບທີສາມ ແຕນໆ ຂໍ້ທີສາມທີ່ໄດ້ຖາມໄປກ່ຽວກັບວ່າ ມື້ນີ້ລາຍການພວກເຮົາອອກອາກາດ ແມ່ນໄດ້ນຳສະເໜີກ່ຽວກັບຂົງເຂດໃດ ແລ້ວກໍກ່ຽວກັບວຽກງານຫຍັງ? ຄຳຕອບທີ່ຖືກຕ້ອງປາກົດຢູ່ໜ້າຈໍຂອງທ່ານເລີຍ, ກ່ຽວກັບຂົງເຂດວັດທະນະທຳສັງຄົມ ໃນວຽກງານຂອງສາທາລະນະສຸກ ແລະ ແຮງງານສະຫວັດດີການສັງຄົມ, ເຊິ່ງມີຜູ້ຕອບຖືກເປັນຈຳນວນຫຼາຍທ່ານອີກເນາະ, ແຕ່ຕ້ອງໄປເບິ່ງວ່າຜູ້ໃດຕອບໄວ ຕອບໄວ ແລະ ໄດ້ມີການຄລິກໄລ ຄລິກແຊ ຄລິກໄລ ຄລິກຟອລໂລ ຕິດຕາມ ແລ້ວກໍໄດ້ມີການແຊເພຈບໍ່ເນາະ. ຂອບໃຈຫຼາຍໆທີ່ທຸກທ່ານນັ້ນໄດ້ຮ່ວມມ່ວນຊື່ນນຳກັນ ແລ້ວກໍຖືກຕ້ອງ. ຮູ້ສຶກວ່າຫຼາຍທ່ານນີ້ລຸ້ນຖ້າຮັບແຕ່ໝາກບານເວີຍ, ມີຫຼາຍຄົນຕອບຂໍ້ 3 ຫຼາຍ. ໝາກບານຍັງຈະແຈກມື້ວັນສຸກ, ບໍ່ແມ່ນໜ່ວຍສຸດທ້າຍແລ້ວຫວາ? ແມ່ນຫວາ? ນີ້ ວັນສຸກໜ່ວຍສຸດທ້າຍແລ້ວໃດ໋, ມາລຸ້ນກັນອີກວ່າໃຜຈະໄດ້ສຳລັບໜ່ວຍສຸດທ້າຍ, ເພາະວ່າເພິ່ນໃຫ້ແຕ່ຫ້າໜ່ວຍ, ທາງສະຫະພັນບານເຕະຊິໄດ້ຂໍຕື່ມເນາະ. ຂອບໃຈທາງສະຫະພັນບານເຕະແຫ່ງຊາດລາວແຈກໝາກບານໃຫ້. ມື້ວັນສຸກນີ້ໜ່ວຍສຸດທ້າຍ, ມາລຸ້ນນຳກັນໃຜຈະເປັນຜູ້ໂຊກດີເນາະ, ແລ້ວກໍທີມງານພວກເຮົາຈະຈັດສົ່ງໃຫ້. ຖ້າວ່າທ່ານເປັນຜູ້ທີ່ຕອບຖືກ, ບໍ່ວ່າຈະເປັນໄດ້ເສື້ອ ຫຼືວ່າໄດ້ໝາກບານ. ຂອບໃຈຫຼາຍໆທີ່ໄດ້ມ່ວນຊື່ນນຳກັນ. ສະເຫຼີຍຄຳຕອບຮຽບຮ້ອຍແລ້ວ, ແລ້ວວັນສຸກພວກເຮົາຈະມາພົບກັນໃນຕອນທີ 12 ທ່ານຜູ້ຊົມ, ຕອນທີ 12 ທີ່ພວກເຮົາຈະລົງເລິກກ່ຽວກັບຂົງເຂດຖະແຫຼງຂ່າວວັດທະນະທຳ ຂົງເຂດຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ, ຖືກຕ້ອງແລ້ວເນາະ, ຂົງເຂດ ຍັງແມ່ນຂົງເຂດວັດທະນະທຳສັງຄົມ, ແຕ່ຈະເປັນວຽກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ. ທ່ານຜູ້ຊົມຢ່າລືມເນາະ, ຮ່ວມຮັບເສື້ອຍືດນຳພວກເຮົາໃນການຮັບຊົມລາຍການ ແລະ ກໍຕອບຄຳຖາມ. ມາຮອດນີ້ກໍຕ້ອງຂໍຂອບໃຈຜູ້ໃຫ້ການສະໜັບສະໜູນຂອງພວກເຮົາ, ເປັນຕົ້ນຂໍຂອບໃຈມາຍັງທະນາຄານ JDB ຂອບໃຈເປັນຢ່າງສູງເນາະ, ຫຼືວ່າທະນາຄານຮ່ວມພັດທະນາ. ຂອບໃຈມາຍັງ PTL Holding ຂອບໃຈຫຼາຍໆເນາະ ສຳລັບ PTL Holding ຂອບໃຈທີ່ໄດ້ສະໜັບສະໜູນລາຍການຂອງພວກເຮົາ. ຂອບໃຈມາຍັງທະນາຄານ ST ຫຼືວ່າ ST Bank ຂອບໃຈເປັນຢ່າງສູງທີ່ໄດ້ຮ່ວມສະໜັບສະໜູນລາຍການເສັ້ນທາງແຫ່ງສາມ 3 ວັນປະຫວັດສາດ. ຂອບໃຈມາຍັງລາວເທເລຄອມ ຫຼືວ່າບໍລິສັດລາວໂທລະຄົມມະນາຄົມມະຫາຊົນເນາະ ທີ່ໄດ້ສະໜັບສະໜູນລາຍການຂອງພວກເຮົາ. ຂອບໃຈຫຼາຍໆສຳລັບບັນດາທ່ານສະປອນເຊີ ຫຼືວ່າຜູ້ໃຫ້ການສະໜັບສະໜູນລາຍການເສັ້ນທາງແຫ່ງ 3 ວັນປະຫວັດສາດນີ້ ທີ່ມາສົ່ງຕໍ່ເລື່ອງລາວປະຫວັດສາດໃຫ້ກັບຄົນຮຸ່ນໃໝ່ໄດ້ຮ່ຳຮຽນເອົາເນາະ ຄຸນສົມບັດສິນທຳປະຕິວັດມູນເຊື້ອອັນດີງາມຂອງພວກເຮົາ ເປັນພະລັງໃຫ້ກັບພວກເຮົານັ້ນໄດ້ເພີ່ມໃຫ້ພວກເຮົານັ້ນໄດ້ມີເລືອດເນື້ອ ໄດ້ມີຄວາມເສຍສະຫຼະເນາະ ໄດ້ມີສະຕິຊາດສູງ ພ້ອມກັນປະກອບສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ ພື້ນແຜ່ນດິນຂອງພວກເຮົາ ທີ່ແສນຮັກຂອງພວກເຮົາໝົດທຸກຄົນ. ສະນັ້ນມາຮອດນີ້ ສຸນິຕາ ພິມມະສອນ ພ້ອມດ້ວຍທີມງານ ຕ້ອງຂໍລາໄປກ່ອນ. ພວກເຮົາຈະພົບກັນໃນມື້ວັນສຸກກັບແຂກຮັບເຊີນຂອງພວກເຮົາອີກເນາະ ເປັນໜຸ່ມໜ້າຕາດີ ຜິວພັນດີ ຮ້ອງເພງມ່ວນ ແລ້ວກໍເປັນສິນລະປິນແນວໜ້າໃນວົງການບັນເທີງລາວຂອງພວກເຮົາ ທີ່ຈະມາຮ່ວມແບ່ງປັນປະຫວັດສາດໄປພ້ອມໆກັນ ໃຫ້ກັບພວກເຮົາໝົດທຸກຄົນນັ້ນໄດ້ຮັບຊາບ ແລ້ວກໍພ້ອມກັນຍ້ອນຮອຍປະຫວັດສາດ ຮວມໄປເຖິງການລຸ້ນຮັບເສື້ອຈາກລາຍການ ແລະ ກໍໝາກບານເປັນໜ່ວຍສຸດທ້າຍຂອງລາຍການເສັ້ນທາງແຫ່ງ 3 ວັນປະຫວັດສາດໃນເທື່ອນີ້ເນາະ ເພາະວ່າໂອກາດໜ້າບາງເທື່ອເພິ່ນເອົາມາສະໜັບສະໜູນໃໝ່. ສຳລັບຕອນນີ້ລາທ່ານຜູ້ຊົມໄປກ່ອນ ກິນເຂົ້າສວຍແຊບໆ ພັກຜ່ອນ ແລ້ວກໍຮັກສາສຸຂະພາບ. ຂອບໃຈຫຼາຍໆ ສະບາຍດີ ບາຍບາຍ.